ການຕິດຕັ້ງ ແລະ ຄອນຟິກໂດເມນຄອນໂທນເລີ. ຕົວໂດເມນຄອນໂທນເລີນີ້ ໜ້າທີ່ການເຮັດວຽກຫຼັກໆມັນກໍຄືແມ່ນເອົາໄວ້ບໍລິຫານຈັດການຕົວຣີຊອດເນາະ, ຣີຊອດບໍ່ວ່າຈະເປັນເຊີເວີ, ຄອມພິວເຕີ ຫຼືວ່າຢູເຊີ ລວມໄປເຖິງຊອບແວ. ແລ້ວກໍການບໍລິຫານຈັດການມັນອາດຈະໃຊ້ຕົວທີ່ເປັນໂພລິຊີ GPO. ຕົວນີ້ຈະເຮັດໃຫ້ການບໍລິຫານຈັດການຄອມພິວເຕີໃນອົງກອນສະດວກສະບາຍຂຶ້ນ. ຖ້າເຮົາມີຄອມພິວເຕີນ້ອຍເນາະ ແຄ່ສາມສີ່ເຄື່ອງ ຕົວໂດເມນຄອນໂທນເລີກໍອາດຈະບໍ່ໄດ້ຊ່ວຍປະໂຫຍດສ່ວນນີ້ປານໃດ, ແຕ່ວ່າຖ້າກໍລະນີເຮົາມີຄອມພິວເຕີເປັນພັນ ແລະ ເຊີເວີລະດັບຫຼັກຮ້ອຍ, ຕົວນີ້ຈະຊ່ວຍໄດ້ຫຼາຍເນາະ ໃນການບໍລິຫານຈັດການສິດການເຂົ້າເຖິງຊັບພະຍາກອນ ແລະ ກໍການຈັດການຄອມພິວເຕີຕ່າງໆໃຫ້ກັບຢູເຊີ. ຂັ້ນຕອນການຕິດຕັ້ງມັນກໍຄືຕ້ອງແອັດໂຣມັນກ່ອນ ແລ້ວກໍໂປຣໂມດໃຫ້ເປັນໂດເມນ ແລ້ວກໍເລືອກວ່າຈະເອົາເປັນ ເລືອກເປັນນິວຟໍເຣັສເນາະ ຖ້າກໍລະນີທີ່ເຮົາຍັງບໍ່ມີໂດເມນເລີຍ ແລ້ວກໍກຳນົດຊື່ໃຫ້ໂດເມນ, ກຳນົດພາສເວີດ ແລ້ວກໍຣີສະຕາດລັອກອິນ. ອັນນີ້ຂັ້ນຕອນຕິດຕັ້ງຄ່າວໆ ແລ້ວກໍຈະມີຕົວ OU ດີໄຊ ເບິ່ງວ່າເຮົາຈະດີໄຊຈັ່ງໃດ. ໂອເຄ ວິທີການຕິດຕັ້ງ ເຮົາກໍໄປທີ່ຕົວເຊີເວີທີ່ເຮົາກຽມໄວ້ເລີຍເນາະ. ກ່ອນທີ່ເຮົາຈະໄປຕິດຕັ້ງໃນໂຣຂອງມັນເນາະ ໃນຕົວເວີຊວລບັອກ ມັນຈະມີຟີເຈີໜຶ່ງທີ່ເອີ້ນວ່າສະແນັບຊັອດ. ຖ້າເຮົາເຂົ້າມາຕົວເຊີເວີ ແລ້ວເລືອກມາທີ່ສະແນັບຊັອດ ເຮົາສາມາດເລືອກສ້າງສະແນັບຊັອດໄວ້ກ່ອນ ຄ້າຍໆຄືກັບສ້າງແບັກອັບໄວ້ລະ. ຖ້າກໍລະນີເຮົາຕິດຕັ້ງໄປແລ້ວມີການຜິດພາດ ຫຼືວ່າຕິດຕັ້ງບໍ່ສຳເລັດ ເຮົາສາມາດຣີສະຕໍກັບມາສະເຕດເກົ່າໄດ້ ໂດຍທີ່ເຮົາບໍ່ຈຳເປັນຕ້ອງມາໂຄລນເອົາຈາກຕົວເຊີເວີຕົວໃໝ່ອອກມາເນາະ ແລ້ວກໍຕ້ອງມາເສຍເວລາໃນການຄອນຟິກຄ່າພື້ນຖານອີກ. ເລືອກເທັກສະແນັບຊັອດ ຕົວຢ່າງຕົວນີ້ເຮົາຈະເປັນວ່າ ເປັນໃສ່ວ່າ ບີຟໍອິນສະຕໍ ເອດີ ແລ້ວກັນເນາະ ກ່ອນທີ່ຈະຕິດຕັ້ງເອດີ. ລໍຖ້າມັນເທັກສະແນັບຊັອດໄປໜ້ອຍໜຶ່ງ ມັນກໍຈະສ້າງເປັນຕົວແບັກອັບສະເຕດປະໄວ້ໃຫ້. ໂອເຄ ສຳເລັດແລ້ວ ກໍຄືຕົວນີ້. ຖ້າມັນມີບັນຫາແນວນີ້ ເຮົາຕ້ອງການຣີສະຕໍ ເຮົາຕ້ອງໄດ້ຊັດດາວຕົວເຄື່ອງມັນກ່ອນເນາະ ແລ້ວເຮົາກໍຄລິກຂວາເລືອກຣີສະຕໍ. ໂອເຄ ກໍລະນີນີ້ຫຼັງຈາກສ້າງສະແນັບຊັອດແລ້ວ ກໍຊິໄປລົງຕົວໂມດູນມັນເລີຍ. ວິທີການລົງ ເຮົາກໍຊິເປີດຕົວເຊີເວີແມເນເຈີຂຶ້ນມາ. ຄລິກມາທີ່ເມເນຈ ແລ້ວກໍແອັດໂຣແອນຟີເຈີ. ຕອນນີ້ມັນກຳລັງ ອັນວ່າອານາໄລຢູ່ ມັນກໍເລີຍຍັງເປີດບໍ່ໄດ້ເນາະ. ຕອນນີ້ລອງເປີດໃໝ່ເບິ່ງ. ໂອເຄ ຂຶ້ນມາແລ້ວ. ສັງເກດວ່າເວລາເຮົາເປີດຂຶ້ນມາ ມັນຈະມີບາງເຊີວິດທີ່ມັນແຈ້ງເອີເຣີ. ຖ້າເຮົາຄລິກມາເບິ່ງ ມັນຈະເປັນວິນໂດທາສອິນສະຕໍເລີ ກໍບໍ່ເປັນຫຍັງເນາະ. ຕົວນີ້ເຮົາສາມາດຄລິກຂວາສະຕາດມັນໄດ້. ຂຶ້ນໜ້ານີ້ມາກໍກົດເນັກໄປເລີຍ. ຕົວນີ້ເຮົາຈະຕິດຕັ້ງຢູ່ໃນໂຣເບດເນາະ ເຮົາຈະບໍ່ໄດ້ຣີໂມດເຊີວິດອິນສະຕໍ ກໍເລືອກໂຣເບດ ກໍເນັກໄປ. ອັນນີ້ຊື່ຄອມພິວເຕີເນມເຮົາ ອັນນີ້ໄອພີເຮົາ ກໍໂອເຄ ຖືກແລ້ວ ເຮົາເລືອກເອົາເຊີເວີນີ້ ເນັກໄປເນາະ. ຕົວໂຣທີ່ເຮົາຈະເອົາແມ່ນຕົວນີ້ ແອັກທີບໄດເຣັກທໍຣີໂດເມນເຊີວິດ ແລະ ຕົວດີເອັນເອັສຈະໄດ້ໃຊ້. ເວລາເຮົາຕິກເອົາ ມັນຈະມີບາງອັນທີ່ມັນຕ້ອງການເພີ່ມ ກໍກົດແອັດຟີເຈີໄປເລີຍ ໃນຟີເຈີທີ່ມັນຕ້ອງການ ຖ້າເຮົາເລືອກໂຣ. ໂອເຄ ກໍກົດເນັກໄປ. ສ່ວນຟີເຈີເຮົາຈະບໍ່ໄດ້ເອົາຫຍັງເພີ່ມເຕີມເນາະ ຖ້າເຮົາຕ້ອງການ ເຮົາຈະມາຕິດຕັ້ງທີຫຼັງ ກົດເນັກໄປເລີຍ. ກົດເນັກໄປ ຕົວນີ້ກໍເນັກໄປ. ມັນຈະຂຶ້ນຕົວວອນນິງ ຕົວເດັສຕິເນຊັນເນາະ ກໍມັນມາແຈ້ງວ່າເຊີເວີກຳລັງຕ້ອງການຣີບູດຢູ່ ກໍບໍ່ເປັນຫຍັງ ເຮົາກໍເລືອກຕິກອັນບລັອກຣີສະຕາດໄປເລີຍ. ຖ້າກໍລະນີຕິດຕັ້ງໂຣໄປແລ້ວ ມັນຕ້ອງການຣີສະຕາດ ກໍໃຫ້ມັນຣີສະຕາດໄປ ກໍກົດອິນສະຕໍໄປ. ຈະໃຊ້ເວລາຕິດຕັ້ງໄປລະດັບໜຶ່ງ ຂຶ້ນກັບຄວາມໄວຂອງເຊີເວີຂອງແຕ່ລະຄົນ. ເມື່ອເຮົາຕິດຕັ້ງແລ້ວ ແລ້ວມັນຈະຂຶ້ນຕົວ Promote this server to domain controller ເນາະ. ກໍກົດໄປທີ່ຕົວ Promote ເລີຍ. ຕົວນີ້ມັນຈະມີປະມານສາມອອບຊັນໃຫ້ເລືອກເນາະ. ອອບຊັນທີໜຶ່ງກໍຄືມັນມີໂດເມນຢູ່ແລ້ວ ແລ້ວເຮົາຊິເອົາຕົວນີ້ໄປເປັນ ເພີ່ມເປັນໂດເມນຄອນໂທຣເລີເຂົ້າໄປຊື່. ສ່ວນອີກຕົວໜຶ່ງກໍຄືມີໂດເມນຢູ່ແລ້ວ ແລ້ວກໍຈະເຮັດໂດເມນໃໝ່ໂດຍທີ່ໃຊ້ຕົວ forest ໂດເມນຕົວເກົ່າເນາະ ໃຊ້ root ຕົວເກົ່າ. ຕົວນີ້ເຮົາຍັງບໍ່ມີຫຍັງເລີຍ ເຮົາກໍເລືອກເປັນ new forest ໄປເລີຍ. ຕົວຢ່າງນີ້ຈະເປັນຊື່ຂອງຕົວເອງແລ້ວກັນເນາະ ເປັນ .ai ທີ່ກຳລັງມາແຮງ. ກົດ next ໄປ ສາມາດເລືອກໄດ້ຕາມໃຈເນາະ ຊື່ໂດເມນ. ຖ້າເປັນອົງກອນມີໂດເມນຢູ່ແລ້ວກໍໃຊ້ໂດເມນຂອງບໍລິສັດໄປເລີຍ. ກົດ next ໄປ. ສ່ວນຕົວ Domain Level ເນາະ ຫຼືວ່າ Forest Function Level ນີ້ ກໍລະນີບາງອົງກອນທີ່ສ້າງຈາກ Windows ຕົວຕ່ຳ ມັນຈະມີໃຫ້ເລືອກຫຼາຍເລເວວເນາະ. ຄືກໍລະນີນີ້ ເຮົາສ້າງຈາກເຊີເວີ 2025 ມັນກໍຈະມີແຄ່ 2016 ກັບ 25 ປະມານນີ້ເນາະ 2016 ກັບ 25. ຕົວເລເວວພວກນີ້ມັນຈະເຮັດ ກໍລະນີເຊີວິດບາງຕົວ ຫຼື Windows ເກົ່າໆບາງຕົວ ມັນຈະບໍ່ຊັບພອດຕົວເລເວວສູງ, ສະນັ້ນຈຳເປັນຈະຕ້ອງໄດ້ອັບເດດຂຶ້ນມາ, ອັບເດດ Windows Server ຫຼືວ່າເຊີວິດໃຫ້ມັນຊັບພອດກັບໂດເມນເລເວວເຮົາ. ໃສ່ລະຫັດຕົວທີ່ DSRM ໃສ່ເຂົ້າໄປເນາະ ສຳລັບ Restore Mode. ແລ້ວກົດ Next ໄປເລີຍ. ຕົວນີ້ມັນແຈ້ງຕົວ Warning ເນາະ ສຳລັບຕົວ DNS ກໍບໍ່ເປັນຫຍັງ ເພາະວ່າເຮົາຍັງບໍ່ທັນມີ DNS ເທື່ອ, ມັນກໍຈະສ້າງໄປພ້ອມກັນເລີຍ. ອາດຈະມີສຽງລົບກວນນະ ກໍ ໂອເຄ Next ໄປ. ຕົວ NetBIOS ມັນຈະຕັດຕົວດອດທາງທ້າຍອອກ ກໍໃສ່ເປັນຕົວເກົ່າມັນໄປເລີຍເນາະ. Next ໄປ. ຕຳແໜ່ງນີ້ແມ່ນພາດໃນການທີ່ຈະເກັບ database log ຫຼືວ່າຕົວ sysvol. ຖ້າເຊີເວີຜູ້ໃດທີ່ມີໄດ D ແລ້ວຕ້ອງການໄປຍ້າຍໄປໄດ D ກໍສາມາດຍ້າຍຕຳແໜ່ງພວກນີ້ໄດ້ເນາະ. ຄືກໍລະນີນີ້ເຮົາມີແຄ່ໄດ C ກໍໃສ່ໄປໄດ C ໄປເລີຍ. ກົດ next ໄປ ຣີວິວເບິ່ງວ່າຜ່ານແລ້ວບໍ່ ກໍກົດ next ໄປ ແລ້ວກໍລໍໃຫ້ມັນ prerequisite ເຊັກເບິ່ງເນາະວ່າເຄື່ອງເຮົາໂອເຄບໍ່ ສົມບູນທີ່ພ້ອມທີ່ຈະໂປຣໂມດໂດເມນບໍ່. ເທົ່າທີ່ເຄີຍເຈີບັນຫາມາເນາະ ມັນມີບາງເຄື່ອງທີ່ເຊັກແລ້ວບໍ່ຜ່ານ. ໜຶ່ງແມ່ນໃຫ້ກວດສອບເບິ່ງວ່າເຊີເວີນັ້ນມັນຕ້ອງການຣີສະຕາດບໍ່. ຖ້າມັນຕ້ອງການຣີສະຕາດກໍຣີສະຕາດມັນກ່ອນ. ຖ້າຣີສະຕາດຂຶ້ນມາແລ້ວຍັງບໍ່ສາມາດ ເອີ້ນວ່າ prerequisite ເຊັກຜ່ານ ກໍໄປກວດເບິ່ງຕົວ Windows Update ເນາະ. ຖ້າມັນເປັນ Windows Update ຢູ່ ຍັງບໍ່ທັນແລ້ວ ກໍໃຫ້ມັນອັບເດດແລ້ວໆໝົດແລ້ວ ຣີສະຕາດຂຶ້ນມາ ແລ້ວກໍມາເຊັກໃໝ່. ໂອເຄ ຫຼັງຈາກມັນເຊັກທຸກຢ່າງຜ່ານແລ້ວ ກໍກົດ install ໄປເລີຍ. ມັນຈະຂຶ້ນໃຫ້ຣີສະຕາດ ກໍປ່ອຍມັນຣີສະຕາດໄປເລີຍ ເພື່ອຈົບຂັ້ນຕອນການຄອນຟິກໂດເມນຄອນໂທຣເລີ. ຫຼັງຈາກຣີບູດຂຶ້ນມາແລ້ວ ເຮົາກໍລັອກອິນເຂົ້າໄປໃໝ່ເນາະ. ຄອມບາງຄົນກໍຈະໃຊ້ເວລາດົນເນາະໃນການຣີບູດ ຕ້ອງໄດ້ລໍຖ້າມັນ. ສັງເກດວ່າຕອນນີ້ເມື່ອເຮົາລັອກອິນ ມັນຈະປ່ຽນລະ ມັນຈະເປັນບອກວ່າລັອກອິນເຂົ້າໄປໂດເມນນີ້ ຕາມໂດຍຢູເຊີນີ້ເນາະ. ຕອນນີ້ໂດເມນຄອນໂທຣເລີເຮົາກໍຕິດຕັ້ງສຳເລັດແລ້ວ. ຈະເຂົ້າມາເຊັກເບິ່ງສ່ວນຢູເຊີ ພວກກຣຸບພວກນີ້ເບິ່ງ. ໂອເຄ ເຮົາກໍຈະມີໂດເມນ ຊື່ໂດເມນເຮົາຂຶ້ນມາ ກໍຈະມີພວກທີ່ເປັນຢູເຊີ ຄອມພິວເຕີຕ່າງໆຂຶ້ນມາ. ຫຼັກໆກໍຂຶ້ນກັບຕົວໄຮຣາຄີເນາະ ຫຼືວ່າການຕັ້ງຄ່າ ການດີໄຊອອກແບບ ວ່າເຮົາຈະອອກແບບແນວໃດຂອງຕົວໂດເມນເຮົາ. ໂດຍທົ່ວໄປມັນຈະແຍກເປັນຄອມພິວເຕີກັບຢູເຊີເນາະ. ຢູເຊີມັນກະແຍກເປັນຢູເຊີຂອງມັນ. ແລ້ວໃນການແນະນຳການດີໄຊເນາະ ອາດຈະໃຊ້ເປັນ ເຮັດເປັນຊັບໂກຢູລົງໄປເລື້ອຍໆ ຖ້າເຮົາມີຫຼາຍສາຂາ ຫຼືວ່າມີຫຼາຍພະແນກ ຈະແຍກເປັນພະແນກພະແນກໄປ. ຈະໃຊ້ຕົວ OU ທີ່ມີຢູ່ແລ້ວນີ້ກໍໄດ້ເນາະ ຫຼືວ່າຈະສ້າງເປັນ OU ຕົວໃໝ່ຂຶ້ນມາກໍໄດ້. ຕົວຢ່າງນີ້ເຮົາອາດຈະສ້າງເປັນ OU ຕົວໃໝ່ຂຶ້ນມາ ເອົາເປັນ OU ເລືອກມາ New ເນາະ ຄລິກຂວາໃສ່ເທິງສຸດແລ້ວເລືອກ New ເລືອກເປັນ Organization Unit ຕົວຢ່າງວ່າຊິເອົາເປັນ ຈັ່ງໃດ ໃສ່ຊື່ວ່າເປັນ Workstation ແລ້ວກັນເນາະ Workstation. ອັນນີ້ສຳລັບຄອມພິວເຕີເນາະ. ຖ້າເຮົາຄລິກຕົວນີ້ນຳ ມັນຈະປ້ອງກັນເວລາເຮົາລົງໄປ delete ມັນຈະບໍ່ສາມາດ delete ໄດ້ເນາະ, ຕ້ອງໄປ uncheck box ມັນກ່ອນ. Workstation ກັບອີກຕົວໜຶ່ງ OU ອີກຕົວໜຶ່ງເຮົາຈະເອົາເປັນ staff ກໍໄດ້ເນາະ, ເປັນພະນັກງານ ຫຼືວ່າເອົາເປັນ employee ເນາະ, ເປັນ people ແລ້ວໃນນີ້ Workstation ກັບຕົວ People ນີ້ ເຮົາສາມາດແຍກສ້າງຕົວ Organization Unit ມາເພີ່ມໄດ້ເນາະ. ເຊັ່ນວ່າ ອັນນີ້ເປັນພະແນກ IT ເຮົາກໍສ້າງເປັນຂອງ IT ແລ້ວກໍສ້າງໃໝ່ອີກ ເປັນຂອງ ອາດຈະເປັນ HR ພວກນີ້. ຖ້າເຮົາສ້າງຫຼາຍເນາະ ເວລາທີ່ເຮົາ apply GPO ນັ້ນນີ້ ມັນກໍຊິສະດວກຂຶ້ນ ແລ້ວເວລາເຮົາ filter ມັນກໍຊິງ່າຍຂຶ້ນ ເຮົາບໍລິຫານຈັດການກໍງ່າຍຂຶ້ນ. ຕົວຢ່າງ user IT ຈະສ້າງ user ໜຶ່ງຂຶ້ນມາ, ຄລິກຂວາ new ແລ້ວກໍເລືອກເປັນ user ໃສ່ຊື່ຕົວເອງແລ້ວກັນເນາະ. ໂອເຄ user ໃສ່ເປັນອັນນີ້ .s ມັນກໍຈະເປັນ user ແລ້ວກໍ .s ຈະຫຍໍ້ມາຈາກຕົວນາມສະກຸນເນາະ, ແລ້ວກໍເປັນ domain ນີ້ ຈະໃສ່ຊື່ domain ນີ້ next ໄປ. Password ກໍລະນີເຮົາສ້າງໃຫ້ user ທົ່ວໄປ ເຮົາຈະໃຫ້ມັນໄປປ່ຽນ password ເມື່ອມີການ login ເທື່ອໜ້າເນາະ, ໂດຍທີ່ຕໍ່ໄປ IT ກໍຊິບໍ່ຮູ້ user ບໍ່ຮູ້ password ຂອງ user ນັ້ນໆເລີຍ. ຄືກໍລະນີນີ້ສ້າງເອົາເອງກໍຊິບໍ່ປ່ຽນກໍໄດ້ເນາະ, ເພື່ອບໍ່ຢາກປ່ຽນລອບໜ້າ. Next ໄປ finish. ພາຍໃນ user ເຮົາສາມາດໃສ່ຂໍ້ມູນລາຍລະອຽດເພີ່ມເຕີມຫຼາຍໆໄດ້ ເຊັ່ນວ່າ description, office, ເບີໂທ, email, ທີ່ຢູ່ເນາະ, ພວກພະແນກ, profile ຕ່າງໆ. ເຮົາຈະມາເບິ່ງລາຍລະອຽດເພີ່ມເຕີມໂຕນີ້ຕາມຫຼັງອີກທີໜຶ່ງ. ນອກເໜືອຈາກ user ເຮົາຍັງມີ group ອີກ. ຕົວຢ່າງເຮົາຈະສ້າງອີກເປັນ OU ອີກຕົວໜຶ່ງມາສຳລັບການຈັດການ group. ໂອເຄ group ກໍຈະມີຫຼາຍໆປະເພດຂອງ group ອີກເນາະ, ເຊັ່ນວ່າ ອາດຈະເປັນ group security group ຫຼືວ່າເປັນ distribution group ເນາະ. ກໍສາມາດແຍກເປັນ group ເປັນ group ໄດ້. ຕົວ distribution group ນີ້ມັນກໍຈະໃຊ້ພວກອີເມວເນາະ, ສ່ວນ security ກໍຊິເອົາໄວ້ເປັນພວກ set permission ຕ່າງໆ, ການເຂົ້າ share file ບໍ ຫຼືວ່າເຂົ້າ grant permission ໃຫ້ກັບແຕ່ລະ application. ຫຼັງຈາກທີ່ເຮົາໄດ້ຕິດຕັ້ງ Domain Controller ສຳເລັດແລ້ວເນາະ, ແລ້ວກໍໄດ້ add user ບາງ test ບາງ user ລົງໄປ ແລ້ວຂັ້ນຕອນຕໍ່ໄປເຮົາຈະທຳການເອົາຄອມພິວເຕີຈອຍເຂົ້າມາໃນໂດເມນເຮົານີ້ເນາະ, ໂດເມນທີ່ເຮົາຕິດຕັ້ງໄປວ່າມັນສາມາດຈອຍໄດ້ບໍ່ ແລ້ວກໍເຮັດວຽກໄດ້ປົກກະຕິບໍ່. ໂດຍວິທີການກໍຄືເລີ່ມຈາກທີ່ເຮົາຈະມາທີ່ຕົວ VirtualBox ເນາະ, ເຮົາຈະສ້າງ VM ຕົວໜຶ່ງຂຶ້ນມາ, ເຊິ່ງ VM ຕົວທີ່ຈະມາຈອຍນີ້ຈະເປັນ Windows 11 ແລ້ວກັນເນາະ, ຕົວຢ່າງຈະໃສ່ເປັນ ເປັນ CL ອາດຈະເປັນ Client ເນາະ, ແລ້ວກະເປັນ Windows 11 ເຄື່ອງທີ 01V. ເຮົາຈະເລືອກຕົວ OS ນີ້ເປັນ Windows 11. ແລ້ວເມື່ອເຮົາເລືອກເປັນ Windows 11 ແລ້ວ ເຮົາຈະປົດ EFI ນີ້ອອກເນາະ, ເຮົາຈະບໍ່ໃສ່ EFI ເພື່ອໃຫ້ມັນບູດໄດ້ປົກກະຕິ. ໂອເຄ ຈາກນັ້ນກໍກົດ Finish ໄປເລີຍ. ແລ້ວເຮົາຈະເອົາແຜ່ນ Windows 11 ໃສ່ເຂົ້າໄປເນາະ, ເຮົາຈະຕ້ອງມີແຜ່ນ Windows 11 ຖ້າຜູ້ໃດບໍ່ມີ ຕ້ອງໄດ້ໄປຫາດາວໂຫຼດມາເນາະ, ແລ້ວກໍເລືອກເຂົ້າມານີ້ Browse ໄປເອົາ. ກໍລະນີນີ້ມັນເຄີຍ Browse ແລ້ວມັນຈະເຫັນຢູ່ນີ້ ກໍເລີຍຄລິກເອົາຕົວທີ່ມັນມີນີ້ເລີຍກໍໄດ້ເນາະ. ຖ້າຜູ້ໃດບໍ່ມີກໍເລືອກ choose edit file ນີ້ເນາະ. ໂອເຄ ກົດໂອເຄໄປ ແລ້ວກໍກົດ start. ຕອນນີ້ Windows 11 ເຮົາກໍເລີ່ມບູດຂຶ້ນມາລະ ກໍຈະເລີ່ມເຂົ້າສູ່ຂັ້ນຕອນການຕິດຕັ້ງ. ມັນກໍຈະຂຶ້ນໜ້າເລືອກພາສາທີ່ຈະຕິດຕັ້ງເນາະ ແລ້ວກໍເລືອກເວລາ ຫຼືວ່າເປັນ format ກໍເອົາເປັນ default ໄປເລີຍ ກົດ next ໄປ. ຄີບອດກໍເລືອກເປັນ US ກົດ next ໄປ. ຕົວນີ້ກໍເລືອກກົດ agree ເນາະ. ສຳລັບ Windows 11 ຈະຕິດຕັ້ງ Windows 11 ລົງໃນ VM ບໍ່ວ່າຈະເປັນ VMware ຫຼືວ່າເປັນ VirtualBox ມັນຈະມີຂໍ້ຈຳກັດຕົວໜຶ່ງເນາະ ກໍຄື Windows 11 ມັນຈະໄປເຊັກ TPM, RAM ແລ້ວກໍ Secure Boot. ຖ້າສອງຕົວນີ້ມັນເຊັກບໍ່ຜ່ານ ມັນຈະບໍ່ສາມາດຕິດຕັ້ງໄດ້. ສະນັ້ນຂັ້ນຕອນນີ້ເຮົາຈະທຳການ bypass ມັນ ກໍຄືບໍ່ໃຫ້ມັນເຊັກຮາດແວພວກນີ້ເນາະ ບໍ່ໃຫ້ມັນເຊັກ RAM ບໍ່ໃຫ້ມັນເຊັກໄອ້ຕົວ TPM ໂດຍການກົດທີ່ Shift ແລ້ວກໍ F10 ໃນຄີບອດເນາະ. ມັນຈະເປີດ command ຂຶ້ນມາ ເຮົາຈະເປີດ regedit ຂຶ້ນມາເນາະ ພິມ regedit Enter. ໂອເຄ ມັນຈະເປີດ regedit ຂຶ້ນມາ ເຊິ່ງ regedit ນີ້ເຮົາຈະເຊັດສະເພາະຕອນຕິດຕັ້ງເນາະ ຫຼັງຈາກຕິດຕັ້ງແລ້ວມັນຈະຫາຍໄປໂດຍອັດຕະໂນມັດ. ເຮົາຈະເຂົ້າມາທີ່ key local machine ແລ້ວກໍ system setup ແລ້ວຈະສ້າງຄີໃໝ່ໃນນີ້ຂຶ້ນມາ ໃສ່ຊື່ຄີວ່າ lab config ພິມໃຫ້ມັນຄືແບບນີ້ເລີຍເນາະ ຕົວໃຫຍ່ຕົວນ້ອຍ ແລ້ວກໍມາສ້າງຕົວ dword 32 ບິດຂຶ້ນມາໃໝ່ເນາະ ໃສ່ຊື່ວ່າ bypass TPM check ປ່ຽນຄ່າເປັນ 1 ກໍຄືໃຫ້ມັນ bypass ຕົວເຊັກ ການເຊັກ TPM ເນາະ ບອກວ່າມັນບໍ່ຕ້ອງເຊັກ ໃຫ້ມັນຂ້າມໄປເລີຍ. ຕົວທີສອງ ເຮົາກໍສ້າງມາໃໝ່ອີກເນາະ ກໍບອກວ່າ bypass secure boot check. ໂອເຄ ປ່ຽນຄ່າເປັນ 1 ບໍ່ຕ້ອງເຊັກ secure boot ເນາະ ແລ້ວກໍສ້າງອີກຕົວທີສາມ bypass RAM check. ໂອເຄ RAM ກໍບໍ່ຕ້ອງເຊັກເນາະ. ກວດເບິ່ງວ່າພິມຖືກຕ້ອງໝົດບໍ່ ຕົວໃຫຍ່ຕົວນ້ອຍ. ຕົວນີ້ດຽວຈະແກ້ໃໝ່ກັນເນາະ ຕົວ B ຕ້ອງເປັນຕົວໃຫຍ່. ໂອເຄ ລອງໃໝ່ bypass secure boot check. ໂອເຄ ຈາກນັ້ນກໍກົດປິດໜ້ານີ້ໄປເລີຍ ແລ້ວກໍກົດ install ກົດ next ໄປເລີຍ ກໍຈະທຳການເຊັກເຄື່ອງເບິ່ງວ່າຜ່ານບໍ່ ລໍຖ້າມັນຕິດຕັ້ງໄປ. ມັນຈະຂຶ້ນມາ ເຮົາກໍສາມາດເລືອກເວີຊັນແນວຈະໃຊ້ໄດ້ເລີຍເນາະ ຈະເອົາເປັນ Pro ຫຼືຈະເອົາເປັນ Pro Edition ຫຼືວ່າຈະເອົາເປັນ Enterprise ກໍແລ້ວແຕ່ອົງກອນທີ່ໃຊ້ຢູ່ເນາະ ວ່າໃຊ້ເປັນຕົວໃດ. ຕົວຢ່າງແບບນີ້ຈະເອົາເປັນ Enterprise ແລ້ວກັນ ກົດ next ໄປ. ໂອເຄ ມັນກໍຈະເຊັກວ່າ license ກໍ accept ໄປເລີຍ accept license. ຂຶ້ນມາ hard disk ເນາະ hard disk ກໍຊິບໍ່ແບ່ງ partition ເລີຍເນາະ ເອົາເປັນ default ໄປເລີຍ ກົດ next ໄປ. ຖ້າຜູ້ໃດຕ້ອງການຢາກແບ່ງກໍແບ່ງໄປໄດ້ເນາະ. ກໍລະນີນີ້ເຮົາຊິບໍ່ແບ່ງ ເພາະວ່າເຮົາຈະເອົາມາເປັນໂຕເຄື່ອງໃຊ້ test ຊື່ໆ. ໂອເຄ ກໍກົດ install ໄປເລີຍ. ທີນີ້ກໍລໍຖ້າມັນຣັນຂອງມັນໄປເນາະ. ຄວາມໄວຄວາມຊ້າກໍຈະຂຶ້ນຢູ່ກັບສະເປັກຂອງເຄື່ອງ. ໂດຍທົ່ວໄປກໍຈະຢູ່ປະມານ 20 ຫາ 30 ນາທີເນາະ. ຈາກຕິດຕັ້ງແລ້ວກໍເລືອກເປັນ United States ໄປເລີຍເນາະ, ກົດ Yes. ພາສປອດກໍເລືອກ US ເນາະ, Yes ໄປເລີຍ. ຕົວນີ້ກໍກົດ Skip ໄປ. ຄລິກທີ່ Join to Domain ຕົວນີ້ກໍໃສ່ຊື່ user ເຮົາໄປ. ຈາກນັ້ນກໍໃສ່ລະຫັດຜ່ານຂອງ user ທີ່ເຮົາສ້າງຂຶ້ນມາ, ກົດ Next. ໃສ່ລະຫັດຜ່ານອີກຄັ້ງໜຶ່ງ, ກົດ Next. ອັນນີ້ກໍຈະເລືອກຄຳຖາມສຳລັບຄຳຕອບນະ, ເອີ້ນວ່າ Security Key. ຄຳຖາມທີໜຶ່ງ ແລ້ວກໍໃສ່ຄຳຕອບ. ໃສ່ແລ້ວກໍຄວນຈະເຊບໄວ້ໃຫ້ດີເນາະ ເພື່ອເວລາຕ້ອງການ restore ມັນໃຫ້ເອົາຄຳຕອບນີ້ກັບມາ restore ຄືນ. ຈາກນັ້ນກໍລໍຖ້າມັນ ຕົວນີ້ກໍກົດໂອເຄໄປເລີຍ. ຕົວນີ້ມັນຈະທຳການເຊັກອັບເດດເນາະ. ເຊິ່ງໃນສະເຕັບນີ້ກໍຄືເຮົາຈະບໍ່ອັບເດດເນາະ, ເຮົາຈະອັບເດດທີຫຼັງ, ກົດໄປ Update Later ແລ້ວກໍກົດ Update Later, ກົດ Continue ໄປເລີຍ. ຈາກນັ້ນກໍລໍຖ້າ Windows ມັນທຳການບູດຂຶ້ນມາອີກຄັ້ງໜຶ່ງ. ຫຼັງຈາກທີ່ Windows ມັນບູດຂຶ້ນມາ ເຮົາກໍທຳການ login ເຂົ້າໄປດ້ວຍ user password ທີ່ເຮົາໄດ້ຕັ້ງໄປຫວ່າງກີ້ນີ້ເນາະ. ໂອເຄ ເມື່ອ login ເຂົ້າມາແລ້ວເນາະ, ຖ້າກໍລະນີຂອງຜູ້ໃດຍັງບໍ່ເຕັມຈໍເນາະ, ມັນໃຫ້ຕິດຕັ້ງແອັບມັນລົງໄປ ກໍຄືຕົວນີ້ Insert Guest Additional Image ເນາະ. ຫຼັງຈາກກົດ Insert ແລ້ວເຂົ້າມາຕົວ ເປີດຕົວຄອມພິວເຕີ Explorer ຂຶ້ນມາ, Windows Explorer ຂຶ້ນມາ ແລ້ວກໍມັນຈະມີ CD ຢູ່ນີ້ເນາະ, ກໍໃຫ້ຕິດຕັ້ງຕົວນີ້ລົງໄປ. ແລ້ວເວລາຕິດຕັ້ງອັນຕົວ Agent ມັນລົງໄປແລ້ວ ມັນກໍຈະເຮັດໃຫ້ມັນໄດ້ໜ້າຈໍທີ່ເປັນ Full Screen ແບບນີ້ເນາະ. ໂອເຄ ເມື່ອເຮົາກະກຽມພວກ Windows ພວກນີ້ແລ້ວໆເນາະ, ເຮົາຈະທຳການເອົາ Windows ຕົວນີ້ ຈອຍເຂົ້າມາຫາເຊີເວີເຮົາເນາະ, ເຊິ່ງເຊີເວີເຮົາຈະເປັນໂດເມນເຊີເວີຕົວນີ້ນີ້ ເຊິ່ງຕົວເຊີເວີທີ່ເຮົາເຮັດໄວ້ແລ້ວນີ້ເນາະ. ການທີ່ຈະເອົາມາຈອຍເຂົ້າມາຫາກັນ ສະແດງວ່າເຮົາຈະຕ້ອງໃຫ້ສອງເຄື່ອງນີ້ທຳການປິງຫາກັນເຈີກ່ອນເນາະ. ກ່ອນທີ່ຈະປິງຫາກັນເຈີ ເຮົາກໍຕ້ອງມາເບິ່ງວ່າ ຕົວ Windows 11 ເຮົານີ້ ມັນຢູ່ໃນ VLAN ໃນ network ດຽວກັນລະບໍ່ເນາະ ໂດຍການທີ່ກົດມາທີ່ Setting Machine ແລ້ວກໍ Setting ແລ້ວກໍເລືອກມາທີ່ Network. Network ປັດຈຸບັນມັນເປັນ NAT ຢູ່ເນາະ ເຊິ່ງເຮົາໃຊ້ເປັນ Host Only ທາງຂອງ Server ສະນັ້ນຕົວນີ້ເຮົາກໍຈະໃຊ້ເປັນ Host Only ຄືກັນ ແລ້ວຈາກນັ້ນເຮົາກໍກົດໂອເຄໄປ. ກົດໂອເຄໄປແລ້ວ ເຮົາກໍທຳການຕັ້ງຄ່າ IP ໃຫ້ກັບເຄື່ອງ Windows 11 ເຮົາ ເພື່ອໃຫ້ມັນສາມາດເຊື່ອມຕໍ່ເຂົ້າໄປຫາຕົວ Windows Server Domain Controller ເຮົາໄດ້ເນາະ. ເຂົ້າມາທີ່ Internet ເລືອກເຂົ້າມາທີ່ Edit ເຮົາຈະປ່ຽນຈາກ DHCP ເປັນ Static ເນາະ ເພາະວ່າຕອນນີ້ເຮົາຍັງບໍ່ມີ DHCP Server ເທື່ອ. ກໍເລືອກມາທີ່ IP ເຮົາຈະຕັ້ງຊື່ ຕັ້ງ IP ໃສ່ເຂົ້າໄປໃຫ້ມັນຢູ່ວົງ network ດຽວກັນເນາະ 192.168.1 Server ເປັນ .1.1 ກໍລະນີຕົວນີ້ເສຍເປັນ .1.100 ແລ້ວກັນ ເຄື່ອງ client ອາດຈະເລີ່ມໄປ .100. Netmask ກໍເປັນ 255.255.255.0. Gateway ຕອນນີ້ເຮົາບໍ່ມີ Gateway ເທື່ອ ແຕ່ວ່າເຮົາຈະໃສ່ປະໄວ້ເນາະ ກໍຄືອາດຈະເປັນ 192.168.1.254 Gateway ໃຊ້ສຳລັບອອກອິນເຕີເນັດເນາະ. ທີ່ສຳຄັນແມ່ນຕົວນີ້ ຕົວ DNS DNS ເຮົາຕ້ອງໃສ່ໃຫ້ມັນຖືກ ກໍຄືໃຫ້ມັນໄປຖາມ DNS ຈາກໂດເມນເຮົາ ເຊິ່ງ IP 192.168.1.1. ຖ້າຂອງຜູ້ໃດໃຊ້ DC ເນາະ ເຄື່ອງ DC server ເບີໃດກໍຕ້ອງໃສ່ຕົວນັ້ນໃຫ້ມັນຕົງກັນ ຈະບໍ່ໄດ້ໃສ່ຄືແບບນີ້. ແຕ່ຖ້າຜູ້ໃດໃສ່ຄືກັນກໍໃສ່ແບບນີ້ໄປເລີຍ ກົດ Save. ແລ້ວເຮົາກໍຈະເປີດ ຕອນນີ້ສັງເກດວ່າ IP ມັນຖືກປ່ຽນໄປແລ້ວ ຈະເປີດຕົວ Command Line ຂຶ້ນມາ. ແລ້ວຈະທຳການ ping ຫາຕົວ server ເບິ່ງ 192.168.1.1. ໂອເຄ ຕອນນີ້ທັງ server ກັບຕົວ client ຕິດຕໍ່ກັນໄດ້ລະ ເຮົາກໍຈະເລີ່ມທຳການ join domain ເລີຍ ໂດຍການຄລິກເຂົ້າມາທີ່ຕົວ Computer Explorer ເນາະ ແລ້ວກໍຄລິກຂວາໃສ່ This PC ເລືອກມາທີ່ Property ເລືອກມາທີ່ Property ແລ້ວເຮົາກໍຈະເລືອກມາທີ່ຕົວ Advanced Setting Advanced Setting ມາທີ່ ແລ້ວເລືອກມາທີ່ Computer Name Computer Name ແລ້ວເຮົາຈະຄລິກ Change ເຮົາຈະທຳການປ່ຽນຊື່ຄອມພິວເຕີໄປນຳເລີຍ ແລ້ວກໍທຳການ join domain ໄປພ້ອມເລີຍເນາະ ໂດຍທີ່ເຮົາບໍ່ຕ້ອງ reboot ຄອມພິວເຕີສອງເທື່ອ. ຊື່ກໍຈະໃຊ້ຄືກັບຕົວຊື່ຂອງອັນ VM ທີ່ຢູ່ VirtualBox ເລີຍເນາະ ຂີດຕໍ່ CL Win 11 01 V. ໂດເມນນີ້ເຮົາຈະໃຊ້ເປັນໂດເມນເຮົາ ເຊິ່ງໂດເມນເຮົາຈະຕັ້ງເປັນຊື່ນີ້ເນາະ kanti.ai ກໍກົດໂອເຄໄປ. ນີ້ມັນຈະຂຶ້ນໃຫ້ໃສ່ user password ກໍຈະໃສ່ admin ໄປເລີຍ administrator ແລ້ວກໍຕາມດ້ວຍ password. ຕົວນີ້ກໍລະນີຖ້າເຮົາມີ admin ຕົວອື່ນ ເຮົາກໍໃສ່ admin ຊື່ user ເຮົາເລີຍກໍໄດ້ເນາະ. ກົດໂອເຄໄປ ກໍລໍຖ້າມັນ join. ຕອນນີ້ໝາຍຄວາມວ່າມັນແຈ້ງວ່າມັນ join domain ສຳເລັດແລ້ວເນາະ ກໍກົດໂອເຄໄປ ມັນຈະທຳການ restart ຄອມພິວເຕີໜຶ່ງເທື່ອ. ຕົວນີ້ມັນແຈ້ງວ່າຕົວຊື່ຄອມພິວເຕີມັນເຊັກບໍ່ເຈີ ບໍ່ເປັນຫຍັງເນາະ ເພາະວ່າຊື່ເຮົາປ່ຽນໄປພ້ອມແລ້ວ ມັນຈະເຊັກເຈີທີຫຼັງ. ແຕ່ຖ້າກໍລະນີເຮົາບໍ່ປ່ຽນຊື່ພ້ອມ ມັນຈະບໍ່ແຈ້ງຂໍ້ຄວາມນີ້ຂຶ້ນມາ. ກົດໂອເຄໄປ ກໍ close before restart ເນາະ ກົດ close ແລ້ວກໍ restart now ໄປເລີຍ. ລໍຖ້າມັນ restart ຢູ່. ເອົາ ຖ້າເຮົາກັບມາເບິ່ງຢູ່ທີ່ເຄື່ອງ DC ຂອງເຮົາທີ່ນີ້ ເຄື່ອງນີ້ເນາະ login ເຂົ້າໄປເບິ່ງວ່າເຫັນຊື່ຄອມພິວເຕີເຄື່ອງນີ້ຂຶ້ນມາແລ້ວບໍ່. ເຂົ້າມາເບິ່ງທີ່ Tool ແລ້ວກະ Active Directory User and Computer. ເຂົ້າມາທີ່ຄອມພິວເຕີ ໂອເຄ ເຮົາຈະເຫັນວ່າມີເຄື່ອງນີ້ຈອຍເຂົ້າມາແລ້ວ. ຫຼັກການຈະບໍລິຫານຈັດການ ເຮົາກໍຈະມາໂຍກຍ້າຍຕົວເຄື່ອງພວກນີ້ເອົາເຂົ້າໄປໃຫ້ມັນຖືກຢູ່ OU ເຮົາເນາະ, ແຕ່ວ່າຕອນນີ້ເຮົາຍັງບໍ່ທັນໂຍກຍ້າຍເທື່ອ. ເຮົາຈະມາຍ້າຍຕອນກໍລະນີທີ່ເຮົາຄອນຟິກໃນພາດຂອງ GPO ເນາະ. ເຊິ່ງຕອນນີ້ເບິ່ງວ່າ user ເຮົານີ້ user ມັນຈະຢູ່ ສ້າງໄວ້ໃນ people ນີ້ ຕອນນັ້ນສ້າງເປັນ HR ເນາະ ເປັນ user ນີ້ kanti.s ເນາະ. ຊິລອງເອົາ user ນີ້ໄປລັອກອິນຄອມພິວເຕີໜ່ວຍນີ້ເບິ່ງ ຄອມພິວເຕີ workstation ນີ້ Windows 11 ນີ້ເນາະ. ເຊິ່ງ user ນີ້ຈະບໍ່ມີຢູ່ໃນເຄື່ອງນີ້ເນາະ. ລອງເຂົ້າມາ ສັງເກດວ່າເມື່ອມັນມີການຈອຍໂດເມນແລ້ວ ເຮົາຈະລັອກອິນ ເຮົາຕ້ອງໄດ້ກົດ Control Alt Delete Insert ຫຼືວ່າຖ້າໃນ VM ເຮົາກໍຈະກົດ Host ແລ້ວກົດ Delete. ຕອນນີ້ ອັນນີ້ມັນຍັງເປັນ user ທີ່ເປັນ local ຢູ່ເນາະ. ຕອນນີ້ຖ້າເຮົາລັອກອິນ ໂຕນີ້ເປັນ user ທີ່ເປັນ admin local ເຄື່ອງນີ້ ແຕ່ເຮົາຈະເລືອກເປັນ other user ເນາະ. ສັງເກດວ່າຕອນນີ້ມັນຈະບອກວ່າ sign in to ກໍຄືມັນຈະທຳການລັອກອິນໄປທີ່ໂດເມນ Kanti ເນາະ. ສະນັ້ນເຮົາກໍໃສ່ຊື່ user ໄປເລີຍ .s ຕາມດ້ວຍລະຫັດ Enter. User ນີ້ກໍຈະທຳການລັອກອິນໄດ້ແລ້ວເນາະ. ລໍຖ້າມັນເປີດຕົວໜ້າລັອກອິນຂຶ້ນມາ ສະແດງວ່າຕອນນີ້ຄອມພິວເຕີໜ່ວຍນີ້ໄດ້ທຳການຈອຍເຂົ້າໄປເປັນສະມາຊິກໂດເມນຮຽບຮ້ອຍແລ້ວ. ກໍລໍຖ້າມັນລັອກອິນເບິ່ງວ່າມັນຈະສຳເລັດບໍ່. ຕອນລັອກອິນຄັ້ງທຳອິດເນາະ ຖ້າ user ບໍ່ເຄີຍລັອກອິນຄັ້ງທຳອິດ ມັນຈະໃຊ້ເວລາໜ້ອຍໜຶ່ງ ເພາະວ່າມັນຈະທຳການໄປສ້າງໂປຣໄຟລ໌ໃໝ່ ເພາະວ່າຄອມພິວເຕີໜ່ວຍນີ້ຍັງບໍ່ທັນມີໂປຣໄຟລ໌ຂອງ user ນີ້ເລີຍ. ກໍລໍຖ້າໃຫ້ມັນສ້າງໂປຣໄຟລ໌ຕາມສະເຕັບມັນເນາະ. ຂັ້ນຕອນນີ້ຫ້າມປິດຄອມພິວເຕີເນາະ, ຖ້າປິດມັນຈະສ້າງໂປຣໄຟລ໌ບໍ່ສຳເລັດ ແລ້ວມັນຈະເຮັດໃຫ້ໂປຣໄຟລ໌ເອເຣີ. ກໍລັອກອິນໄດ້ user ມາ ສະແດງວ່າການຈອຍໂດເມນກໍສຳເລັດເນາະ. ເຊິ່ງ user ທີ່ຈອຍເຂົ້າມານີ້ ມັນຈະບໍ່ມີສິດເປັນແອດມິນເນາະ, ມັນຈະເປັນ user ທຳມະດາ ບໍ່ສາມາດລົງໂປຣແກຣມໄດ້ ເຮັດນັ້ນນີ້ໄດ້ເນາະ ເພາະວ່າເຮົາຍັງບໍ່ໄດ້ໃຫ້ permission ໃຫ້ສິດມັນເທື່ອ. ສຳລັບພາດໃນການຕິດຕັ້ງ ແລ້ວກໍຄອນຟິກ ແລ້ວກໍຈອຍໂດເມນ ກໍຈົບພຽງເທົ່ານີ້ເນາະ. ສ່ວນພາດຕໍ່ໄປຈະເປັນພາດເລື່ອງໂມດູນອື່ນ.